ຂໍນ້ອມນະມັດສະການພະເຖລານຸເຖລະ, ບັນດາສະຫາຍການນຳ, ອະດີດການນຳຂອງພັກ ແລະ ລັດທີ່ນັບຖື, ບັນດາສະຫາຍສະມາຊິກພັກ, ພະນັກງານປະຕິວັດອາວຸໂສໃນທົ່ວປະເທດ, ບັນດາທູຕານຸທູດ, ຕາງໜ້າອົງການຈັດຕັ້ງສາກົນ, ແຂກທີ່ມີກຽດ, ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ. ມື້ນີ້ ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ຄະນະພັກ ແລະ ປະຊາຊົນຊາວນະຄອນຫຼວງວຽງຈັນ ຕາງໜ້າໃຫ້ທົ່ວພັກ ແລະ ທົ່ວປວງຊົນລາວທັງຊາດ ໄດ້ຮ່ວມກັນຈັດພິທີໂຮມຊຸມນຸມໃຫຍ່ລະດັບຊາດຂຶ້ນທີ່ນະຄອນຫຼວງວຽງຈັນ, ໝາກຫົວໃຈຂອງປວງຊົນລາວທັງຊາດ, ພ້ອມໆກັບບັນດາແຂວງໃນທົ່ວປະເທດ ພ້ອມກັນໃນເວລາດຽວນີ້ ເພື່ອສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ທີ່ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ ແລະ ນ້ຳໃຈຟົດຟື້ນປະຕິວັດ. ໃນໂອກາດອັນສະຫງ່າລາສີນີ້, ຂ້າພະເຈົ້າຂໍຕາງໜ້າໃຫ້ສູນກາງພັກ, ສະພາແຫ່ງຊາດ, ລັດຖະບານ ແລະ ສູນກາງແນວລາວສ້າງຊາດ ຂໍສົ່ງຄວາມຢ້ຽມຢາມຖາມຂ່າວອັນອົບອຸ່ນ, ຄວາມສາມັກຄີຮັກແພງອັນສະໜິດສະໜົມ ແລະ ຄຳອວຍພອນໄຊອັນປະເສີດ ໄປຍັງບັນດາສະຫາຍອະດີດການນຳພັກລັດ, ພະນັກງານອາວຸໂສ, ວີລະຊົນແຫ່ງຊາດ, ນັກຮົບແຂ່ງຂັນໃນທົ່ວປະເທດ, ສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ປະຊາຊົນລາວບັນດາເຜົ່າ ແລະ ພີ່ນ້ອງເຊື້ອຊາດລາວທີ່ອາໄສຢູ່ຕ່າງປະເທດ, ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນການປະຕິບັດໜ້າທີ່ວຽກງານ ແລະ ການດຳເນີນຊີວິດຂອງຕົນທຸກໆຄົນ ມາ ນະ ໂອກາດນີ້ດ້ວຍ. ໃນພິທີອັນສຳຄັນຍິ່ງນີ້, ພວກເຮົາສຸດທີ່ອາໄລອາວອນ ແລະ ຈົດຈຳລ້ຳລຶກເຖິງບຸນຄຸນອັນປະເສີດຂອງປະທານໄກສອນ ພົມວິຫານ, ຜູ້ນຳທີ່ເຄົາລົບຮັກ, ຜູ້ນຳພາກໍ່ຕັ້ງ, ຝຶກຝົນຫຼໍ່ຫຼອມ, ທະນຸບຳລຸງສ້າງພັກເຮົາໃຫ້ເຕີບໃຫຍ່ເຂັ້ມແຂງ, ຜູ້ນຳພາພາລະກິດປະຕິວັດ ແລະ ນຳພາສ້າງຕັ້ງລະບອບປະຊາທິປະໄຕປະຊາຊົນ, ຜູ້ອອກແບບບຸກເບີກ ແລະ ນຳພາພາລະກິດປ່ຽນແປງໃໝ່ຂອງປະເທດເຮົາ. ພ້ອມກັນນີ້, ພວກເຮົາກໍມີຄວາມຄຶດຄະນຶງຫາ ແລະ ຈົດຈຳລ້ຳລຶກວິລະກຳອັນລ້ຳເລີດ, ການເສຍສະຫຼະອັນໃຫຍ່ຫຼວງຂອງບັນດາຜູ້ນຳຮຸ່ນກໍ່ຕັ້ງ ແລະ ຮຸ່ນສືບທອດຂອງພັກ, ພະນັກງານສະມາຊິກພັກ, ນັກຮົບປະຕິວັດ ແລະ ປະຊາຊົນລາວຜູ້ຮັກຊາດ ທີ່ໄດ້ອຸທິດເລືອດເນື້ອເຫື່ອແຮງເຂົ້າໃນພາລະກິດປະຕິວັດເພື່ອຄວາມເປັນເອກະລາດແຫ່ງຊາດ, ອິດສະຫຼະພາບ ແລະ ຄວາມສົມບູນພູນສຸກຂອງປະເທດ ແລະ ປະຊາຊົນລາວໃນໄລຍະທີ່ຜ່ານມາ. ຂ້າພະເຈົ້າຂໍຮຽນເຊີນບັນດາສະຫາຍທີ່ເຂົ້າຮ່ວມພິທີທັງຢູ່ທີ່ນີ້ ແລະ ກຳລັງຮ່ວມພິທີດັ່ງກ່າວນີ້ຢູ່ທຸກໆແຂວງໃນທົ່ວປະເທດ, ຈົ່ງລຸກຂຶ້ນກົ້ມຫົວໄວ້ອາໄລເຖິງດວງວິນຍານຂອງບັນດາສະຫາຍຜູ້ລ່ວງລັບໄປ. ຂໍເຊີນ. ພີ່ນ້ອງຮ່ວມຊາດ, ບັນດາສະຫາຍເພື່ອນມິດທີ່ຮັກແພງທັງຫຼາຍ, ວັນທີ 22 ມີນາ ປີ 1955 ຢູ່ປະເທດເຮົາ, ຢູ່ດິນແດນອັນແສນຮັກຂອງປວງຊົນລາວເຮົາ, ໄດ້ມີເຫດການປະຫວັດສາດສຳຄັນໜຶ່ງ ແກ່ເຫດການໜຶ່ງເກີດຂຶ້ນ. ນັ້ນຄືການກຳເນີດຂອງພັກປະຊາຊົນປະຕິວັດລາວ, ການກຳເນີດຂອງພັກການເມືອງຂອງຊາດເຮົາຂຶ້ນໃນຄັ້ງນີ້. ເຖິງຈະເປັນພັກການເມືອງທີ່ຍັງໜຸ່ມນ້ອຍ ທີ່ຫາກໍສ້າງຕັ້ງຂຶ້ນ, ແຕ່ມັນໄດ້ກາຍເປັນການເລີ່ມຕົ້ນຂອງທວນໄຟທີ່ມີແສງສະຫວ່າງອັນສັກສິດ, ເຊິ່ງໄດ້ແຜ່ກະຈາຍໃຫ້ກາຍເປັນທວນໄຟແຫ່ງການສ້າງບາດລ້ຽວປະຫວັດສາດ, ເປັນຂີດໝາຍສຳຄັນຂອງວິວັດທະນາການກ້າວສູ່ຂະບວນການຕໍ່ສູ້ປະຕິວັດຂອງຊາດ ແລະ ຂອງປະຊາຊົນເຮົາ. ເຊິ່ງເປັນຊາດທີ່ເຄີຍຈົມຢູ່ໃນແອກຄອບຄອງຂອງຕ່າງຊາດ ແລະ ລະບອບການປົກຄອງທີ່ເຕັມໄປດ້ວຍການກົດຂີ່ຂົ່ມເຫງມາເປັນເວລານັບພັນປີ. ການທີ່ຊາດເຮົາໄດ້ກຳເນີດພັກປະຊາຊົນລາວຂຶ້ນ ໃນທີ່ເປັນພັກການເມືອງປະຕິວັດ ທີ່ຍຶດໝັ້ນລັດທິມາກເລນິນ ເປັນການຈັດຕັ້ງການເມືອງທີ່ເປັນຕົວແທນຈົງຮັກພັກດີຢ່າງແທ້ຈິງຂອງປະຊາຊົນລາວ, ຜູ້ສືບທອດພາລະກິດອັນສະຫງ່າງາມຂອງພັກອິນໂດຈີນ ອັນມີປະທານໂຮຈິມິນຜູ້ຍິ່ງໃຫຍ່ໄດ້ກໍ່ຕັ້ງຂຶ້ນແຕ່ປີ 1930 ນັ້ນ. ພັກປະຊາຊົນລາວເປັນພັກທີ່ເຕັມໄປດ້ວຍອຸດົມການ, ແນວທາງການເມືອງທີ່ເດັດດ່ຽວນຳພາຕໍ່ສູ້ປະຕິວັດຢ່າງຖືກຕ້ອງ, ເພື່ອນຳພາຂະບວນການຮັກຊາດ, ຂະບວນການຕໍ່ສູ້ຂອງປະຊາຊົນລາວທີ່ໄດ້ເກີດມີມາແລ້ວ, ແຕ່ວ່າເປັນຂະບວນການຮັກຊາດທີ່ຍັງກະແຈກກະຈາຍ, ເກີດຂຶ້ນດ້ວຍນ້ຳໃຈຮັກຊາດ, ຄຽດແຄ້ນການກົດຂີ່ຂູດຮີດ ທີ່ນຳໂດຍເຈົ້າກົກເຈົ້າເຫຼົ່າຢູ່ໃນປະເທດຂອງພວກເຮົາໃນເວລານັ້ນ. ພໍແຕ່ມີການກຳເນີດຂອງພັກປະຊາຊົນລາວຂຶ້ນ, ພ້ອມກັບໂຄງການການເມືອງສະບັບທຳອິດ ທີ່ກຳນົດນະໂຍບາຍໃໝ່, ທິດທາງ ແລະ ບາດກ້າວເດີນຂອງການຕໍ່ສູ້ປະຕິວັດລາວແບບໃໝ່, ພັກໄດ້ກາຍເປັນຄັນທຸງ ແລະ ທວນໄຟເຍືອງທາງອັນສະຫວ່າງໄສໄຫວ ໃຫ້ແກ່ຂະບວນການປະຕິວັດ ແລະ ການຕໍ່ສູ້ກູ້ຊາດຂອງປະຊາຊົນລາວເຮົາ. ນັບແຕ່ນັ້ນມາ, ພາຍໃຕ້ການນຳພາຂອງພັກປະຊາຊົນລາວ, ຕໍ່ມາກາຍເປັນພັກປະຊາຊົນປະຕິວັດລາວນັ້ນ, ໄດ້ນຳພາການຕໍ່ສູ້ກູ້ຊາດຕັ້ງແຕ່ນ້ອຍໄປຫາໃຫຍ່, ຕັ້ງແຕ່ຕ່ຳໄປຫາສູງ, ທີ່ສາມາດຍາດໄດ້ໄຊຊະນະນີ້ ຕໍ່ໃສ່ໄຊຊະນະໃໝ່ທີ່ໃຫຍ່ຫຼວງກວ່າເກົ່າ, ຈົນສາມາດກ້າວຂຶ້ນຍາດເອົາຄວາມເປັນເອກະລາດແຫ່ງຊາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນມາໃຫ້ປະເທດຊາດ ແລະ ປະຊາຊົນເຮົາຢ່າງມະຫັດສະຈັນ, ສ້າງໄດ້ບາດລ້ຽວປະຫວັດສາດຂອງຊາດຂຶ້ນໃນແຜ່ນດິນລາວ ທີ່ເປັນປິຕຸພູມອັນແສນຮັກ ແລະ ຫວງແຫນຂອງປວງຊົນລາວທັງຊາດຈົນເທົ່າທຸກວັນນີ້. ບັນດາສະຫາຍພີ່ນ້ອງຮ່ວມຊາດທີ່ຮັກແພງທັງຫຼາຍ, ຖ້າຈະເລົ່າຄືນວີລະກຳອັນໃຫຍ່ຫຼວງທີ່ພັກເຮົາໄດ້ຊີ້ນຳນຳພາຕໍ່ສູ້ປະຕິວັດຜ່ານມາ ເຖິງຄວາມທົດສອບອັນລະອຽດອ່ຽວຂ້ຽວຂາດ ແລະ ເຕັມໄປດ້ວຍຄວາມທ້າທາຍໃຫ້ຄົບຖ້ວນໝົດໄດ້ນັ້ນ ຕ້ອງໃຊ້ເວລາອັນຍືດຍາວ. ແຕ່ໃນໂອກາດນີ້ ຂ້າພະເຈົ້າພຽງແຕ່ຢາກຍົກເອົາບາງສະຖານະການ, ບາງເຫດການອັນພົ້ນເດັ່ນ ໃນຈຳນວນຫຼາຍຮ້ອຍຫຼາຍພັນເຫດການຂອງການນຳພາຂອງພັກເຮົາມາເປັນຕົວຢ່າງ ທີ່ສະແດງໃຫ້ເຫັນເຖິງຄວາມປີຊາສາມາດ ແລະ ຄວາມສະຫຼາດສ່ອງໃສ ທີ່ບໍ່ມີໃຜສາມາດປະຕິເສດຂອງການນຳພາ ແລະ ບັນຊາຈັດການຂອງພັກເຮົາຕໍ່ກັບເສັ້ນທາງລະອຽດລະອ່ຽວຂອງການປະຕິວັດຂອງປະເທດເຮົາ. ນັບແຕ່ສ້າງຕັ້ງພັກຂຶ້ນ ຈົນມາເຖິງປັດຈຸບັນນີ້ ການນຳພາຂອງພັກເຮົາອາດແບ່ງອອກເປັນຫຼາຍໄລຍະປະຫວັດສາດ ເຊັ່ນ ໄລຍະການເຄື່ອນໄຫວຂົນຂວາຍການຈັດຕັ້ງພັກ ກ່ອນການສ້າງຕັ້ງພັກປະຊາຊົນລາວໄດ້ຂຶ້ນໄດ້ນັ້ນ ໄດ້ມີການເຄື່ອນໄຫວຂອງສະມາຊິກພັກຄອມມູນິດອິນໂດຈີນ ທີ່ເປັນຄະນະພັກແຄວ້ນລາວ ໄດ້ເຄື່ອນໄຫວປິດລັບໃນລາວ ເພື່ອນຳພາເຕົ້າໂຮມກຳລັງຂອງຜູ້ຮັກຊາດ ຈັດຕັ້ງບັນດາຈຸພັກເປັນສາຍໃຍຕິດຕໍ່ ເພື່ອຂົນຂວາຍເອົາປະຊາຊົນຜູ້ຮັກຊາດ ສ້າງເປັນກຳລັງໃຕ້ດິນປິດລັບ ເພື່ອຕີສັດຕູຢູ່ໃນທ້ອງຂອງສັດຕູ. ເບື້ອງຕົ້ນແມ່ນການສ້າງໄດ້ສະມາຊິກຈຳນວນຈຳກັດທີ່ສຸດ, ແຕ່ຕໍ່ມາສາມາດຂະຫຍາຍສະມາຊິກໄດ້ຫຼາຍຂຶ້ນ, ຈົນເຖິງມື້ສ້າງຕັ້ງພັກກໍມີສະມາຊິກພັກກວ່າ 300 ສະຫາຍໃນທົ່ວປະເທດ. ຄະນະພັກແຄວ້ນລາວ ນຳໂດຍສະຫາຍໄກສອນ ພົມວິຫານ ແລະ ບັນດາຄະນະນຳທີ່ເປັນສະມາຊິກພັກຄອມມູນິດອິນໂດຈີນ ພ້ອມສະມາຊິກພັກຈຳນວນດັ່ງກ່າວຢູ່ໃນປະເທດ ໄດ້ສ້າງກອງຮ້ອຍລາຊະວົງຂຶ້ນຢູ່ພາກເໜືອ ແລະ ເວລາໃກ້ໆກັນນັ້ນ ຢູ່ພາກໃຕ້ ປະທານຄຳໄຕ ສີພັນດອນ ກໍໄດ້ນຳພາສ້າງຕັ້ງກອງຮ້ອຍໄຊຈັກກະພັດຂຶ້ນ ໂດຍມີທ່ານ ສີທົນ ກົມມະດຳ ເປັນຜູ້ບັນຊາ. ເປັນການກອງທະຫານປະຕິວັດທຳອິດທີ່ຕໍ່ສູ້ຈັກກະພັດລ່າເມືອງຂຶ້ນຝຣັ່ງ ແລະ ຕີນມືຂອງພວກເຂົາ. ການຕໍ່ສູ້ເຖິງວ່າມີອຸປະສັກຫຼາຍປະການ, ການປາບປາມຂອງສັດຕູກໍແສນສາຫັດ, ແຕ່ກໍສາມາດໄດ້ຮັບໄຊຊະນະເປັນກ້າວໆ ຈົນເຖິງປີ 1954 ພາຍຫຼັງກອງທັບຮຸກຮານຂອງຝຣັ່ງໄດ້ຖືກປະລາໄຊໃນບັ້ນລົບດຽນບຽນຟູທີ່ລືຊື່ ຈົນເຮັດໃຫ້ຈັກກະພັດລ່າເມືອງຂຶ້ນເກົ່າຖອນຕົວອອກໄປຈາກອິນໂດຈີນ ແລະ ຍອມລົງນາມສັນຍາເຊີແນວຮັບຮູ້ເອກະລາດຂອງສາມປະເທດອິນໂດຈີນ, ເປັນການສິ້ນສຸດລັດທິລ່າເມືອງຂຶ້ນແບບເກົ່າຂອງຈັກກະພັດຝຣັ່ງຢູ່ສາມປະເທດອິນໂດຈີນ. ເວລານີ້ເປັນໂອກາດໃຫ້ມີການຂະຫຍາຍຕົວຂອງກຳລັງປະຕິວັດຢູ່ໃນປະເທດເຮົາ ແລະ ໄດ້ສ້າງໂອກາດໃຫ້ແກ່ການສ້າງຕັ້ງພັກປະຊາຊົນລາວຂຶ້ນ ເພື່ອສືບຕໍ່ນຳພາການຕໍ່ຕ້ານສັດຕູຜູ້ຮຸກຮານ ສືບຕໍ່ມາ ພາຍຫຼັງກໍ່ສ້າງພັກປະຊາຊົນລາວຂຶ້ນ, ພັກເຫັນວ່າເສັ້ນທາງການຕໍ່ສູ້ປະຕິວັດປົດປ່ອຍຊາດຈາກສັດຕູຜູ້ຮຸກຮານທັງເກົ່າ ແລະ ໃໝ່ ເຕັມໄປດ້ວຍສິ່ງທ້າທາຍທົດສອບລະອິດລະອຽວກ່ຽວຂ້ອງຢ່າງຍິ່ງ. ການສ້າງສາກຳລັງກໍແຕກໂຕນກັນຫຼາຍ, ແຕ່ພາຍໃຕ້ການນຳພາຂອງພັກ, ກອງທັບເຮົາກໍໄດ້ເຕີບໃຫຍ່ຂະຫຍາຍຕົວເປັນກ້າວໆມາ, ສາມາດຕີເອົາຊະນະສັດຕູຈາກບັ້ນລົບນີ້ໄປສູ່ບັ້ນລົບໃໝ່, ໄດ້ຮັບໄຊຊະນະເປັນກ້າວໆ ຈົນສາມາດສ້າງຕັ້ງໄດ້ເຂດປົດປ່ອຍຂອງກຳລັງປະຕິວັດ ນັບມື້ນັບກວ້າງອອກ, ກວມເອົາສອງສ່ວນສາມຂອງດິນແດນໃນທົ່ວປະເທດ ແລະ ເຄິ່ງໜຶ່ງຂອງພົນລະເມືອງລາວໃນເວລານັ້ນ. ແລະ ພັກເຮົາໄດ້ຊີ້ນຳສ້າງເຂດປົດປ່ອຍໃຫ້ກາຍເປັນລັດໜຶ່ງ. ຮຽນບັນດາສະຫາຍ, ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ, ເຖິງວ່າໃນສະໜາມລົບທີ່ເຕັມໄປດ້ວຍຄວາມທຸລະກັນດານປານໃດກໍຕາມ, ກອງທັບ ແລະ ປະຊາຊົນເຮົາກໍອາດຫານຕໍ່ສູ້ ແລະ ທັບມ້າງໄດ້ທຸກໆກົນອຸບາຍທຳລາຍມ້າງເພຂອງສັດຕູ ຈາກຫຼາຍບັ້ນຮົບທີ່ສຳຄັນດຸເດືອດໃນທົ່ວປະເທດ. ແຕ່ເວລາດຽວກັນນັ້ນ, ການຕໍ່ສູ້ໄດ້ດຳເນີນຢູ່ພາກພື້ນດິນໄປພ້ອມໆກັບການຮັບມືກັບການຖິ້ມລະເບີດອັນໜັກໜ່ວງຈາກກອງທັບອາກາດຂອງສັດຕູ. ເຖິງວ່າໄຊຊະນະຂອງກຳລັງປະຕິວັດໄດ້ສືບຕໍ່ຂະຫຍາຍຕົວກໍຕາມ, ພັກໄດ້ຊີ້ນຳໃຫ້ເຂົ້າລວມລາວເຖິງສາມຄັ້ງ ເພື່ອສະແດງເຈດຕະນາ ຂອງຝ່າຍແນວລາວຮັກຊາດ ນຳໂດຍພັກເຮົາທີ່ສະແຫວງຫາສັນຕິພາບ ແລະ ຄວາມຖືກຕ້ອງປອງດອງຊາດ. ທຸກໆຄັ້ງເຂົ້າລວມລາວ ມີລັດຖະບານປະສົມຂຶ້ນ, ສູນກາງພັກໄດ້ຕັດສິນໃຈເອົາກຳລັງຂຶ້ນເຕົ້າໂຮມສອງແຂວງຫົວພັນ ແລະ ຜົ້ງສາລີ, ແຕ່ຝ່າຍຂວາໄດ້ລະເມີດສັນຍາທຸກໆຄັ້ງ. ຜ່ານການລະເມີດສັນຍາຂອງຝ່າຍສັດຕູນັ້ນ, ສູນກາງໄດ້ມີທິດຊີ້ນຳໃຫ້ຫັນທິດການຕໍ່ສູ້ດ້ວຍກຳລັງອາວຸດຄືນໃໝ່. ການຕັດສິນໃຈຂອງພັກເຮົາທີ່ເອົາຜູ້ນຳຂອງຝ່າຍແນວລາວຮັກຊາດເຂົ້າຮ່ວມລັດຖະບານປະສົມ, ການເອົາກອງພັນທີ 1 ແລະ ກອງພັນທີ 2 ເຂົ້າຮ່ວມກັບກອງທັບຝ່າຍຂວາຢູ່ຊຽງເງິນຕາມສັນຍາ ແລະ ທົ່ງໄຫຫີນ ລ້ວນແຕ່ແມ່ນການຕັດສິນໃຈທີ່ກ້າຫານຂອງພັກເຮົາ. ເຖິງຈະຮູ້ຢູ່ແກ່ໃຈວ່າຈະຖືກສັດຕູກົດດັນກ້າວໄປເຖິງດັບສູນ, ແຕ່ສິ່ງທີ່ເກີດຂຶ້ນຕາມມານັ້ນ ແມ່ນຜູ້ນຳເຮົາໄດ້ໂຕນອອກຈາກຄຸກໂພນເຄັງ ແລະ ກອງພັນທີ 2 ຜ່າວົງປິດລ້ອມຂອງສັດຕູອອກຈາກທົ່ງໄຫຫີນໄດ້ຢ່າງປອດໄພ. ພວກເຮົາຈະເຫັນໄດ້ທຸກໆຄັ້ງ ເມື່ອມີການຫັນທິດຕໍ່ສູ້ ໄດ້ເຮັດໃຫ້ຂະບວນການປະຕິວັດເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ເຂດປົດປ່ອຍໄດ້ຂະຫຍາຍກວ້າງອອກໃນທີ່ສຸດ ກໍເຖິງບັ້ນຕໍ່ສູ້ໂຄ່ນລົ້ມລະບອບເກົ່າດ້ວຍກຳລັງມວນຊົນ, ຍຶດອຳນາດມາມືປະຊາຊົນ, ປະກາດສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂຶ້ນຢ່າງສະຫງ່າອົງອາດໃນວັນທີ 2 ທັນວາ ປີ 1975. ຊຶ່ງເຫດການດັ່ງກ່າວນີ້ ສະຫາຍໄກສອນ ພົມວິຫານ ໄດ້ຂະໜານນາມເອົາໄວ້ວ່າ ເປັນເຫດການພິກແຜ່ນດິນປີ້ນແຜ່ນຟ້ານັ້ນເອງ. ຕົກມາໄລຍະແຫ່ງການຟື້ນຟູປະເທດພາຍຫຼັງສົງຄາມ ຫຼື ພວກເຮົາເຄີຍເອີ້ນວ່າເປັນໄລຍະຫ້ຳບາດແຜສົງຄາມ. ເປັນໄລຍະປະຫວັດສາດໜຶ່ງທີ່ເຕັມໄປດ້ວຍຄວາມທ້າທາຍ, ຊຶ່ງພັກເຮົາຕ້ອງໄດ້ນຳພາຕ້ານ ແລະ ກັບການສ້າງຄວາມປັ່ນປ່ວນໃນສັງຄົມຂອງພວກບໍ່ຫວັງດີໃນລະບອບໃໝ່, ດ້ວຍການເຮັດໃຫ້ມີການແຕກຕື່ນໃນໝູ່ປະຊາຊົນ. ການນຳພາຕ້ານການໂຄສະນາໃສ່ຮ້າຍປ້າຍສີຂອງຝ່າຍກົງກັນຂ້າມ ໄປພ້ອມໆກັບການປິດລ້ອມທາງເສດຖະກິດຂອງຕ່າງປະເທດ, ປຸກປັ່ນໃຫ້ຄົນລາວໜີອອກປະເທດ, ສ້າງເຫດການຕ່າງໆຂຶ້ນ ເພື່ອບຽດຍຶດເຂດແດນຂອງພວກເຮົາ ແລະ ມີຫຼາຍກົນອຸບາຍທຳລາຍຂອງຝ່າຍກົງກັນຂ້າມ ຫວັງບີບຄັ້ນ ເຮັດໃຫ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວທີ່ໜຸ່ມນ້ອຍ ລົ້ມສະຫຼາຍແຕ່ຫົວທີ. ແຕ່ດ້ວຍຄວາມເດັດດ່ຽວໜຽວແໜ້ນຂອງການນຳພາຂອງພັກ, ພັກເຮົາອັນມີປະທານໄກສອນ ພົມວິຫານ ເປັນຜູ້ນຳນັ້ນ ໄດ້ວາງນະໂຍບາຍທີ່ຖືກຕ້ອງສອດຄ່ອງ, ທັງສ້າງຄວາມເຊື່ອໝັ້ນໃຫ້ປະຊາຊົນຕໍ່ແນວທາງ ແລະ ບາດກ້າວເດີນຂອງປະເທດໃນລະບອບໃໝ່, ທັງຕັດສິນໃຈແກ້ໄຂບັນຫາພັດທະນາເສດຖະກິດສັງຄົມ, ແກ້ໄຂບັນຫາປ້ອງກັນຄວາມສະຫງົບ, ປ້ອງກັນຊາດ, ທັບມ້າງກົນອຸບາຍທຳລາຍມ້າງເພຂອງພວກຄົນບໍ່ດີທັງຢູ່ພາຍໃນ ແລະ ທັບມ້າງກົນອຸບາຍບຽດຍຶດຕາມຊາຍແດນໃຫ້ປະລາໄຊລົງໄດ້. ເຖິງວ່າໄລຍະນີ້ເປັນໄລຍະກຽມສ້າງລັດຖະທຳມະນູນ ແລະ ກົດໝາຍ, ແຕ່ພັກເຮົາໄດ້ຊີ້ນຳໃຫ້ບໍລິຫານປະເທດໄປຕາມກົດລະບຽບ ແລະ ມະຕິຄຳສັ່ງເປັນຕົ້ນຕໍໄປກ່ອນ, ຈົນເຮັດໃຫ້ໄລຍະຂ້າມຜ່ານນີ້ໄດ້ຮັບຜົນສຳເລັດ ດ້ວຍການສ້າງສັງຄົມໃຫ້ນັບມື້ນັບເຂົ້າສູ່ລະບຽບວິໄນ ແລະ ມີການແກ້ໄຂບັນຫາຕ່າງໆທີ່ເກີດຂຶ້ນໃນປະເທດພາຍຫຼັງສົງຄາມ ມີບາດກ້າວເດີນຢ່າງໜັກແໜ້ນຂຶ້ນ. ເຕົ້າໂຮມໄດ້ຄວາມສາມັກຄີເປັນເອກະພາບພາຍໃນ, ເຕົ້າໂຮມໄດ້ກຳລັງແຮງ ແລະ ຄວາມຖືກຕ້ອງປອງດອງຂອງກຳລັງທີ່ມາຈາກເຂດປົດປ່ອຍ ແລະ ຂ້າລາຊະການຂອງເຂດປົກຄອງຢູ່ວຽງຈັນຢ່າງເປັນປຶກແຜ່ນ. ນີ້ຄືໄຊຊະນະເບື້ອງຕົ້ນທີ່ສຳຄັນໃນການບໍລິຫານປະເທດ ພາຍຫຼັງສະຖາປະນາລະບອບໃໝ່ ພາຍໃຕ້ການນຳພາຂອງພັກ ທີ່ໄດ້ສະແດງອອກເຖິງຄວາມສາມາດຂອງພັກກຳອຳນາດທີ່ມີຄວາມສັກສິດ. ຕໍ່ຈາກນັ້ນມາ ເປັນໄລຍະແຫ່ງການກຳນົດອອກແນວທາງນະໂຍບາຍປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ. ໄລຍະນີ້ອາດເວົ້າໄດ້ວ່າເປັນໄລຍະປະຫວັດສາດອັນອີກຍຸກໜຶ່ງຂອງການປ່ຽນແປງຢ່າງປະດິດສ້າງ ດ້ວຍຄວາມກ້າຫານ ແລະ ແທດເໝາະກັບສະພາບຄວາມເປັນຈິງ, ຈຸດພິເສດຂອງຍຸກສະໄໝ ແລະ ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດເຮົາ ເພື່ອກ້າວເດີນໄປໜ້າຢ່າງບໍ່ຢຸດຢັ້ງ. ພັກເຮົາອັນມີປະທານໄກສອນ ພົມວິຫານ ເປັນຜູ້ນຳ ໄດ້ພາທາງ, ໄດ້ສ້າງໃຫ້ມີແນວທາງປ່ຽນແປງໃໝ່ ຫຼື ເບື້ອງຕົ້ນກໍໃຊ້ຊື່ວ່າຈິນຕະນາການໃໝ່ນັ້ນ ແລະ ກົມການເມືອງ, ຄະນະບໍລິຫານງານສູນກາງພັກແຕ່ລະສະໄໝ ໄດ້ນຳພາຊີ້ນຳຢ່າງເປັນຮູບປະທຳ, ນັບມື້ນັບເຂົ້າສູ່ລວງເລິກຈົນເທົ່າທຸກວັນນີ້. ແນວທາງປ່ຽນແປງໃໝ່ໄດ້ຫັນຈາກກົນໄກເສດຖະກິດບໍລິຫານເກື້ອກູນໄປສູ່ເສດຖະກິດຕະຫຼາດ, ໂດຍການຮັບຮູ້ເສດຖະກິດຫຼາຍພາກສ່ວນຂອງປະເທດເຮົາໃຫ້ພັດທະນາໄປພ້ອມໆກັນ. ສ້າງເງື່ອນໄຂໃຫ້ປະເທດເຮົາເປີດປະຕູສູ່ໂລກພາຍນອກ ແລະ ສົ່ງເສີມໃຫ້ມີການລົງທຶນຂອງຕ່າງປະເທດ ແລະ ຮັບເອົາການລົງທຶນຈາກຕ່າງປະເທດ. ປະທານໄກສອນ ພົມວິຫານ ໄດ້ເຕືອນໄວ້ວ່າ ນະໂຍບາຍປ່ຽນແປງໃໝ່ນີ້ ພວກເຮົາຕ້ອງເລີ່ມປ່ຽນແປງກົນໄກທາງດ້ານເສດຖະກິດໄປກ່ອນ. ສ່ວນການປັບປຸງກົນໄກການເມືອງ ແລະ ການບໍລິຫານລັດດ້ານອື່ນ ຕ້ອງໃຫ້ເປັນໄປຕາມຈັງຫວະທີ່ມີຄວາມຮັດກຸມ ເພື່ອບໍ່ໃຫ້ເສັ້ນທາງເດີນຂອງນະໂຍບາຍນີ້ໄຂວ້ເຂວ ແລະ ຜິດທາງ ຫຼືວ່າຖືກສະດຸດ. ພວກເຮົາໄດ້ເດີນຕາມແນວທາງ ແລະ ກຳລັງເດີນຕາມຫົກຫຼັກການຂອງນະໂຍບາຍປ່ຽນແປງໃໝ່ນີ້. ພວກເຮົາຈຶ່ງສາມາດນຳພາປະເທດແກ້ໄຂບັນດາບັນຫາທີ່ເປັນອຸປະສັກໄດ້. ເພາະວິວັດທະນາການແຫ່ງການປະຕິບັດທັງແນວທາງປ່ຽນແປງໃໝ່ນີ້ ທັງມີຂໍ້ສະດວກ ແລະ ມີຂໍ້ຫຍຸ້ງຍາກ, ແຕ່ພັກເຮົາໄດ້ນຳພາແກ້ໄຂອຸປະສັກຕ່າງໆໃຫ້ຕົກໄປເປັນແຕ່ລະໄລຍະ. ປັດຈຸບັນ ພວກເຮົາພວມເດີນຕາມແນວທາງນີ້ ເພື່ອຕັ້ງໜ້າແກ້ໄຂບັນຫາທີ່ມີຢູ່ໃນປະເທດເຮົາໃຫ້ທະລຸລ່ວງໄປໄດ້. ບັນດາສະຫາຍທີ່ນັບຖື, ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ, ບົນເສັ້ນທາງເດີນຂອງພັກເຮົາ ນັບເປັນເວລາ 70 ປີມານັ້ນ, ພັກເຮົາໄດ້ຜ່ານຜ່າສິ່ງທ້າທາຍທົດສອບນານາປະການ, ສາມາດສະສົມໄດ້ບົດຮຽນ, ປະສົບການ ແລະ ຖອດມາໄດ້ເປັນແນວຄິດທິດສະດີຈາກພຶດຕິກຳເປັນຂອງຕົນເອງ ທີ່ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາໄດ້ຫຼາຍປະການ, ເຊິ່ງພັກເຮົາໄດ້ມີການສະຫຼຸບມາເປັນໄລຍະໆແລ້ວ. ແຕ່ໃນໂອກາດທີ່ພັກເຮົາມີອາຍຸ 70 ປີນີ້, ຂ້າພະເຈົ້າຂໍມີບາງຄຳຄິດຄຳເຫັນເພີ່ມເຕີມ ເພື່ອທົບທວນຄືນສິ່ງທີ່ພັກເຮົາເຄີຍສະຫຼຸບເປັນບົດຮຽນມາແລ້ວນັ້ນ ດັ່ງນີ້. ພັກເຮົາຮູ້ສົມທົບແໜ້ນ ແລະ ໝູນໃຊ້ລັດທິມາກເລນິນ ກັບແນວຄິດໄກສອນ ພົມວິຫານ ຢ່າງປະດິດສ້າງເຂົ້າໃນເງື່ອນໄຂຕົວຈິງຂອງປະເທດ ທັງຮູ້ສົມທົບທິດສະດີປະຕິວັດກັບຂະບວນການຮັກຊາດຂອງປະຊາຊົນບັນດາເຜົ່າໃນປະເທດ. ໄດ້ນຳພາການກໍ່ສ້າງ, ປັບປຸງ ແລະ ຂະຫຍາຍກຳລັງ ຈາກການຂົນຂວາຍປຸກລະດົມ ກ້າວຂຶ້ນການສ້າງເປັນກຳລັງປະກອບອາວຸດທີ່ມີລະບຽບແບບແຜນ, ຮູ້ສົມທົບກຳລັງແຮງຂອງກອງທັບປະຕິວັດກັບກຳລັງແຮງຂອງປວງຊົນ, ສົມທົບກຳລັງແຮງຂອງກຳລັງປະກອບອາວຸດກັບການຂົນຂວາຍ ແລະ ປຸກລະດົມປະຊາຊົນບັນດາເຜົ່າ, ບັນດາຊັ້ນຄົນ ແລະ ກຳລັງການເມືອງຕ່າງໆ ໃຫ້ສາມັກຄີເປັນຈິດໜຶ່ງໃຈດຽວ ຕໍ່ສູ້ພາຍໃຕ້ຄັນທຸງຂອງແນວລາວອິດສະຫຼະ ແລະ ແນວລາວຮັກຊາດໃນເມື່ອກ່ອນ. ຮູ້ສົມທົບແໜ້ນຮູບການຕໍ່ສູ້ດ້ວຍອາວຸດກັບການຕໍ່ສູ້ດ້ວຍການເມືອງ, ຕໍ່ສູ້ທາງກົດໝາຍ ແລະ ການທູດການຕ່າງປະເທດຢ່າງຄ່ອງແຄ້ວ. ສົມທົບການຕໍ່ສູ້ປິດລັບກັບການຕໍ່ສູ້ເປີດເຜີຍຖືກກົດໝາຍ ຢ່າງສອດຄ່ອງກັບການສ້າງສາກຳລັງຕົວຈິງ. ທັງຕີ ທັງເຈລະຈາ ແລະ ມີການປະນີປະນອມຢ່າງມີຫຼັກການ ແລະ ມີການຫັນທິດຕໍ່ສູ້ຢ່າງມີໄຫວພິບ. ຮູ້ສົມທົບກຳລັງແຮງພາຍໃນກັບກຳລັງແຮງຈາກພາຍນອກ. ເອົາການປະຕິວັດເຮົາຕິດພັນຢ່າງສະໜິດແໜ້ນກັບການປະຕິວັດຫວຽດນາມ ແລະ ກຳປູເຈຍ, ກໍຄືຍາດເອົາການສະໜັບສະໜູນເປັນໃຈ ແລະ ການຮ່ວມມືຊ່ວຍເຫຼືອອັນໃຫຍ່ຫຼວງຈາກອະດີດສະຫະພາບໂຊວຽດ, ສາທາລະນະລັດປະຊາຊົນຈີນ ແລະ ຂອງບັນດາປະເທດສັງຄົມນິຍົມອ້າຍນ້ອງ ແລະ ກຳລັງຮັກຫອມສັນຕິພາບ ແລະ ຄວາມກ້າວໜ້າໃນທົ່ວໂລກ. ພັກເຮົາບໍ່ເຄີຍຢຸດຢັ້ງໃນການປັບປຸງປ່ຽນແປງຕົນເອງ ເພື່ອປັບຕົວ ແລະ ຍົກສູງຄວາມສາມາດໃນການນຳພາພາລະກິດປະຕິວັດ. ພັກເຮົາຊອກຫາເສັ້ນທາງກ້າວເດີນຢ່າງທີ່ສອດຄ່ອງກັບລັກສະນະ ແລະ ຈຸດພິເສດຂອງປະເທດເຮົາ ໂດຍກຳແໜ້ນສະພາວະຄວາມເປັນຈິງຂອງຍຸກສະໄໝ. ໃນຂະນະທີ່ບັນດາປະເທດສັງຄົມນິຍົມເອີຣົບຕາເວັນອອກຖືກ ແລະ ຕົກເຂົ້າຢູ່ໃນວິກິດການ ແລະ ບົນພື້ນຖານການສຶກສາບົດຮຽນຂອງຕ່າງປະເທດຢ່າງມີການເລືອກເຟ້ນ, ພັກເຮົາອັນມີປະທານໄກສອນ ພົມວິຫານ ເປັນຜູ້ນຳ ໄດ້ນຳພາບຸກເບີກ ແລະ ປະຕິບັດພາລະກິດປ່ຽນແປງໃໝ່, ຊຶ່ງກ່ອນອື່ນໝົດ ແລະ ເປັນພື້ນຖານກວ່າໝູ່ ແມ່ນກຳນົດເສັ້ນທາງກ້າວຂຶ້ນຂອງປະເທດເຮົາ ຈາກການກ້າວຂຶ້ນສັງຄົມນິຍົມໂດຍກົງ ໂດຍບໍ່ຜ່ານທຶນນິຍົມ ມາເປັນການສືບຕໍ່ບູລະນະ ແລະ ຂະຫຍາຍລະບອບປະຊາທິປະໄຕປະຊາຊົນ, ສ້າງບັນດາປະຖົມປັດໄຈເພື່ອກ້າວຂຶ້ນສັງຄົມນິຍົມເປັນກ້າວໆ ດ້ວຍຄວາມສາມາດ ແລະ ກຳລັງແຮງຕົວຈິງຂອງປະເທດເຮົາ. ຫັນປ່ຽນກົນໄກເສດຖະກິດລວມສູນອາຍາສິດບໍລິຫານເກື້ອກູນໄປສູ່ກົນໄກເສດຖະກິດຕະຫຼາດທີ່ມີການຄຸ້ມຄອງຂອງລັດ. ເຊິ່ງເນື້ອແທ້ແມ່ນການວາງຮາກຖານຂອງການນຳໄປສູ່ການສ້າງພື້ນຖານເສດຖະກິດຕະຫຼາດຕາມທິດສັງຄົມນິຍົມ. ເສີມຂະຫຍາຍກຳລັງແຮງຂອງທຸກພາກສ່ວນເສດຖະກິດທີ່ມີໃນປະເທດໃຫ້ມີຄວາມສະເໝີພາບຕໍ່ໜ້າກົດໝາຍ. ໃນນັ້ນກໍຕັ້ງໜ້າເປີດກວ້າງການພົວພັນຮ່ວມມືເສດຖະກິດ, ເຕັກນິກກັບໂລກພາຍນອກຢ່າງເອົາໃຈໃສ່. ພັກເຮົາຍາມໃດກໍຍຶດໝັ້ນຫຼັກການ ແລະ ທັດສະນະກ່ຽວກັບການເຄົາລົບກົດເກນພາວະວິໄສ ແລະ ປົດປ່ອຍແນວຄິດຄອງເດີມ, ອັດຕະວິໄສ, ລັດທິຄຳພີຕາຍຕົວ. ພັກເຮົາເນັ້ນໜັກມາຕະຫຼອດວ່າ ໃນການນຳພານັ້ນຕ້ອງຕັ້ງຢູ່ບົນການຍຶດໝັ້ນຄວາມເປັນຈິງ, ເອົາພຶດຕິກຳຕົວຈິງເປັນມາດຕະຖານ, ຢືນຢັນຄວາມຖືກຕ້ອງຂອງທັດສະນະ ແລະ ທິດສະດີຂອງພັກ. ພັກເຮົາເວລາໃດກໍຕໍ່ສູ້ເພື່ອປັບປຸງຕົນເອງ, ຕໍ່ສູ້ເພື່ອສະແຫວງຫາສັດຈະທຳ ແລະ ຕໍ່ສູ້ເພື່ອຜົນປະໂຫຍດຂອງຊາດ ແລະ ຂອງປະຊາຊົນ. ຍ້ອນແນວນັ້ນ, ປະຊາຊົນລາວບັນດາເຜົ່າຈຶ່ງໄດ້ ແລະ ສືບຕໍ່ມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ໃຫ້ການສະໜັບສະໜູນຊ່ວຍເຫຼືອກໍ່ສ້າງພັກເຮົາດ້ວຍຄວາມຈິງໃຈ, ທັງໄດ້ຕັ້ງໜ້າເປັນເຈົ້າການເຂົ້າຮ່ວມພາລະກິດຕໍ່ສູ້ກູ້ຊາດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ພັດທະນາປະເທດໃນປັດຈຸບັນຢ່າງສະເໝີຕົ້ນສະເໝີປາຍ. ພັກເຮົາຍາມໃດກໍສະດຸ້ງໄວຕໍ່ບັນຫາທີ່ເກີດຂຶ້ນ, ຮັບຮູ້ ແລະ ຍອມຮັບຂໍ້ຂາດຕົກບົກຜ່ອງຢ່າງກ້າຫານ, ມີຄວາມປະດິດສ້າງເພື່ອປ່ຽນແປງ, ປັບປຸງ ແລະ ບູລະນະແນວທາງແຜນນະໂຍບາຍທີ່ວາງອອກໃນແຕ່ລະໄລຍະໃຫ້ສອດຄ່ອງກວ່າເກົ່າ ແລະ ບໍລິບູນຂຶ້ນຢ່າງບໍ່ຢຸດຢັ້ງ. ໃນໄລຍະທີ່ການພັດທະນາເສດຖະກິດສັງຄົມທີ່ຂະຫຍາຍຕົວນັ້ນ, ພັກໄດ້ຄຳນຶງ ແລະ ຊີ້ນຳ ແລະ ຊີ້ໃຫ້ເຫັນບັນຫາ, ບໍ່ຖືເອົາການເຕີບໂຕຂອງລວມຍອດຜະລິດຕະພັນພາຍໃນ GDP ແຕ່ດ້ານດຽວ ເພື່ອເປັນໄມ້ຫຼາວັດແທກທັງໝົດຂອງພື້ນຖານເສດຖະກິດຂອງປະເທດ. ພວກເຮົາພະຍາຍາມຮັກສາໃຫ້ເສດຖະກິດເຕີບໂຕໃນຈັງຫວະທີ່ເໝາະສົມ, ຄຸນນະພາບ ແລະ ການຮັບໃຊ້ໃຫ້ໄດ້ ການຍົກສູງລະດັບຊີວິດການເປັນຢູ່ຂອງປະຊາຊົນຂຶ້ນນັ້ນ ແມ່ນມີຄວາມສຳຄັນ. ພັດທະນາເສດຖະກິດໄປຄຽງຄູ່ກັບການພັດທະນາດ້ານວັດທະນະທຳສັງຄົມ, ປົກປັກຮັກສາສິ່ງແວດລ້ອມ, ປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດ, ຊຶ່ງເນື້ອແທ້ແມ່ນການສ້າງຄວາມຈະເລີນທາງດ້ານວັດຖຸ ແລະ ຄວາມສີວິໄລທາງດ້ານຈິດໃຈໄປຄຽງຄູ່ກັນ. ເອົາການພັດທະນາແບບຍືນຍົງ, ບໍ່ຟຸມເຟືອຍ, ປະຢັດທຶນຮອນ ເຂົ້າສູ່ການພັດທະນາພື້ນຖານໂຄງລ່າງທີ່ຈຳເປັນ, ໄປພ້ອມກັບການພັດທະນາຊັບພະຍາກອນມະນຸດຂອງປະເທດ. ບັນດາສະຫາຍ, ພີ່ນ້ອງຮ່ວມຊາດ, ເພື່ອນມິດທີ່ຮັກແພງທັງຫຼາຍ, ພຶດຕິກຳຕົວຈິງທີ່ພິສູດໃຫ້ເຫັນວ່າ ແນວທາງປ່ຽນແປງໃໝ່ທີ່ພັກເຮົາວາງອອກນັ້ນແມ່ນຖືກຕ້ອງ, ສອດຄ່ອງ ແລະ ໄດ້ຮັບການສະໜັບສະໜູນຈາກປວງຊົນລາວທັງຊາດ. ເຖິງວ່າສະຖານະການຂອງໂລກໄດ້ຜັນແປໄປຢ່າງໄວວາ ແລະ ສັບສົນປານໃດກໍຕາມ, ແຕ່ການປະຕິບັດພາລະກິດປ່ຽນແປງໃໝ່ກໍໄດ້ຮັບໝາກຜົນທີ່ສຳຄັນ ແລະ ເປັນພື້ນຖານໃນຫຼາຍດ້ານຕະຫຼອດມາ. ເວົ້າສະເພາະການຜັນຂະຫຍາຍ ແລະ ການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ບົນຈິດໃຈຍົກຄວາມສາມາດນຳພາຂອງພັກ, ເພີ່ມທະວີຄວາມສາມັກຄີເປັນປຶກແຜ່ນຂອງປະຊາຊົນໃນຊາດ, ຮັບປະກັນສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ຜັນຂະຫຍາຍແນວທາງປ່ຽນແປງໃໝ່ເຂົ້າສູ່ລວງເລິກ ແລະ ສ້າງການຫັນປ່ຽນໃນການພັດທະນາເສດຖະກິດສັງຄົມເຂົ້າສູ່ຄຸນນະພາບໃໝ່ຢ່າງແຂງແຮງ, ຍົກລະດັບຄຸນນະພາບຊີວິດຂອງປະຊາຊົນໃຫ້ສູງຂຶ້ນ, ສືບຕໍ່ນຳພາປະເທດຊາດພົ້ນຈາກສະຖານະພາບດ້ອຍພັດທະນາ ແລະ ກ້າວເດີນສູ່ຈຸດໝາຍສັງຄົມນິຍົມ. ນີ້ແມ່ນຄຳຂວັນຂອງກອງປະຊຸມໃຫຍ່ຄັ້ງທີ 11 ຂອງພວກເຮົາ. ອັນນີ້ແມ່ນການສືບຕໍ່ເພີ່ມເຕີມ, ເສີມຂະຫຍາຍບົດຮຽນ ແລະ ໝາກຜົນຂອງການປະຕິວັດຢູ່ໃນປະເທດເຮົາ ພາຍໃຕ້ການນຳພາຂອງພັກຕະຫຼອດ 70 ປີທີ່ຜ່ານມາ, ກໍຄືການຍົກລະດັບໜໍ່ແໜງປັດໄຈ ແລະ ພື້ນຖານແຫ່ງຜົນສຳເລັດຂອງການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ ຮອບດ້ານ ຢ່າງມີຫຼັກການຂອງພັກເຮົາ ທີ່ໄດ້ປະຕິບັດມາເກືອບ 40 ປີ ໃຫ້ເຂົ້າສູ່ລວງເລິກຕື່ມອີກ. ກ່ອນອື່ນໝົດ, ພັກເຮົາມີຄະນະບໍລິຫານງານສູນກາງພັກສະໄໝທີ 11 ເປັນໃຈກາງຫຼັກແຫຼ່ງນັ້ນ ໄດ້ເດັດດ່ຽວແກ້ໄຂລັດທິຮູບການໃນການຜັນຂະຫຍາຍແນວທາງແຜນນະໂຍບາຍ ໂດຍຫັນເຂົ້າສູ່ການແກ້ໄຂບັນຫາຕົວຈິງ ທີ່ເລັ່ງທວງໃນສະເພາະໜ້າ, ເຊິ່ງໄດ້ຍົກລະດັບການແກ້ໄຂບັນຫາຈຳນວນໜຶ່ງຂຶ້ນເປັນວາລະແຫ່ງຊາດ, ທັງສ້າງພື້ນຖານອັນໜັກແໜ້ນໃຫ້ແກ່ການພັດທະນາເສດຖະກິດສັງຄົມໃນໄລຍະຍາວ. ຄະນະພັກແຕ່ລະຂັ້ນຖືເອົາການຄົ້ນຄວ້າເຊື່ອມຊຶມ ກຳແໜ້ນທິດທາງພື້ນຖານຄາດໝາຍສູ້ຊົນຂອງແຜນພັດທະນາເສດຖະກິດສັງຄົມ 5 ປີ 2021-2025 ແລະ ໄດ້ວາງຈຸດສຸມແຕ່ລະຂົງເຂດ ຕິດພັນກັບການກຳນົດໜ້າທີ່ວຽກງານທີ່ຂະແໜງການທ້ອງຖິ່ນຕ້ອງສຸມໃສ່ແກ້ໄຂໃຫ້ຈະແຈ້ງ, ແນໃສ່ແກ້ໄຂບັນຫາຕົວຈິງ ໂດຍການປຸກລະດົມໃຫ້ເກີດຂະບວນການຕົວຈິງຂອງມະຫາຊົນ ພາຍໃຕ້ການຮັບປະກັນບົດບາດການຈັດຕັ້ງ, ການນຳພາຊີ້ນຳໂດຍກົງເປັນເອກະພາບ ແລະ ແຂງແຮງຈາກບັນດາອົງການນຳຂັ້ນຍຸດທະສາດຂອງພັກ ຈົນເຖິງຄະນະພັກແຕ່ລະຂັ້ນ ຕໍ່ທຸກພາກສ່ວນຂອງລະບົບການເມືອງ ແລະ ທົ່ວສັງຄົມ. ສົມທົບຢ່າງແໜ້ນແຟ້ນລະຫວ່າງການເຊີດຊູຄວາມຮັບຜິດຊອບການເມືອງ ແລະ ຄວາມເປັນເຈົ້າ, ຄວາມປະດິດສ້າງຂອງການຈັດຕັ້ງທຸກຂັ້ນ ແລະ ຜູ້ນຳພາຢູ່ທົ່ວທຸກບ່ອນ ກັບການຈັດຕັ້ງບັນດາມາດຕະຖານ, ມາດຕະການຕົວຈິງ ເພື່ອຮັບປະກັນຍົກສູງຄວາມຮັບຜິດຊອບຕໍ່ຜົນໄດ້ຜົນເສຍໃນການປະຕິບັດໜ້າທີ່ຂອງສະມາຊິກພັກ, ພະນັກງານ ແລະ ສົ່ງເສີມຢ່າງແຂງແຮງຖັນແຖວພະນັກງານທີ່ມີຄວາມຮູ້, ມີຄວາມສາມາດໃນການຄົ້ນຄຶດປະດິດສ້າງ ແລະ ກ້າເຮັດກ້າຮັບຜິດຊອບຕາມຂອບເຂດສິດ ແລະ ໜ້າທີ່ຮັບຜິດຊອບທີ່ໄດ້ຖືກມອບໝາຍ. ເພີ່ມທະວີຢ່າງເຂັ້ມແຂງ, ເຂັ້ມງວດໃນການຄຸ້ມຄອງລະບຽບວິໄນຢູ່ພາຍໃນພັກ, ຮັບປະກັນການແກ້ໄຂບັນຫາທີ່ເກີດຂຶ້ນຢ່າງຖືກຈຸດ, ຖືກລະບົບ, ຕັ້ງໜ້າແກ້ໄຂປາກົດການຫຍໍ້ທໍ້ໃນກົງຈັກການຈັດຕັ້ງ ໃຫ້ມີການຫັນປ່ຽນໃໝ່ ແລະ ຂາດຕົວເປັນກ້າວໆ. ພວກເຮົາໄດ້ຜ່ານຄວາມຫຍຸ້ງຍາກ ແລະ ສາມາດຍາດໄດ້ຜົນສຳເລັດທີ່ເປັນພື້ນຖານຈຳນວນໜຶ່ງ. ປະເທດຊາດສືບຕໍ່ຮັບປະກັນສະຖຽນລະພາບ ແລະ ມີຄວາມໝັ້ນຄົງທັງຢ່າງໜັກແໜ້ນ. ສັງຄົມມີຄວາມສະຫງົບປອດໄພໂດຍພື້ນຖານ. ການພັດທະນາເສດຖະກິດສັງຄົມສືບຕໍ່ຂະຫຍາຍຕົວຕໍ່ເນື່ອງ. ບັນຫາເຄັ່ງຮ້ອນຕ່າງໆທາງດ້ານເສດຖະກິດການເງິນ ໄດ້ຮັບການແກ້ໄຂເປັນກ້າວໆ ເພື່ອບໍ່ໃຫ້ຕົກເຂົ້າວິກິດ. ວຽກປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນອັນຮອບດ້ານ ໄດ້ຮັບການປະຕິບັດຢ່າງດີ. ກຳລັງປະກອບອາວຸດ ໄດ້ຮັບການປັບປຸງ, ພັດທະນາ ແລະ ຮັບປະກັນທາດແທ້ປະຕິວັດໄດ້ຢ່າງໜັກແໜ້ນ. ການເຄື່ອນໄຫວວຽກງານຕ່າງປະເທດໃນຂອບເຂດສອງຝ່າຍຫຼາຍຝ່າຍ ສືບຕໍ່ໄດ້ຮັບການຍົກລະດັບຂຶ້ນຢ່າງແຂງແຮງຕໍ່ເນື່ອງ ແລະ ບັນລຸໝາກຜົນສຳຄັນທີ່ເປັນພື້ນຖານ. ອັນພົ້ນເດັ່ນແມ່ນການສຳເລັດໜ້າທີ່ເປັນປະທານອາຊຽນ ແລະ ການເປັນເຈົ້າພາບກອງປະຊຸມສຸດຍອດອາຊຽນ, ກອງປະຊຸມໄອປາ ແລະ ກອງປະຊຸມສຸດຍອດກ່ຽວຂ້ອງຕ່າງໆ ໃນປີ 2024 ມີຜົນສຳເລັດອັນຈົບງາມ. ບັນດາສະຫາຍ, ໝາກຜົນທີ່ຍາດມາໄດ້ໃນ 70 ປີແຫ່ງການນຳພາຂອງພັກເຮົາ ແມ່ນໝາກຜົນ ແມ່ນ ນໝາກຜົນຂອງການປະຕິວັດອັນໃຫຍ່ຫຼວງ ທີ່ນຳຄວາມເອກອ້າງທະນົງໃຈ ແລະ ພາກພູມໃຈຢ່າງຍິ່ງມາສູ່ພັກ ສູ່ປວງຊົນລາວເຮົາ. ແຕ່ໃນຂະນະດຽວກັນ ພວກເຮົາກໍຮັບຮູ້ແລ້ວວ່າ ພາລະກິດປະຕິວັດ ແລະ ພາລະກິດນຳພາປະເທດຊາດ ທີ່ກ້າວເດີນໄປສູ່ຈຸດໝາຍທີ່ກຳນົດໄວ້ນັ້ນ ກໍມີທັງກາລະໂອກາດ ແຕ່ກໍມີທັງສິ່ງທ້າທາຍຫຼາຍປະການ ຢືນຢູ່ຕໍ່ໜ້າສະພາບການໃໝ່. ພັກເຮົາມີພາລະໜ້າທີ່ແບກຫາບພາລະກິດປະຕິວັດ ສ້າງການຫັນປ່ຽນຢ່າງແຂງແຮງ ເລິກເຊິ່ງ ຮອບດ້ານ ທີ່ກອງປະຊຸມໃຫຍ່ຄັ້ງທີ 11 ຂອງພັກວາງອອກ ແລະ ບັນດາທິດທາງແຜນນະໂຍບາຍໃໝ່ທີ່ຈະຮັບຮອງໃນກອງປະຊຸມໃຫຍ່ຄັ້ງທີ 12 ຂອງພັກທີ່ຈະມາເຖິງ ກໍຄືການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ ທີ່ມີຫຼັກການຂອງພັກ ເຂົ້າສູ່ລວງເລິກ ແລະ ແທດເໝາະກັບສະພາບຄວາມເປັນຈິງຂອງປະເທດຊາດ ແລະ ສະພາບແວດລ້ອມສາກົນໃນເງື່ອນໄຂໃໝ່. ບົນພື້ນຖານນັ້ນ, ພັກເຮົາຕ້ອງຍຶດໝັ້ນ ແລະ ຮູ້ເສີມຂະຫຍາຍທາດແທ້ມູນເຊື້ອປະຕິວັດ, ຜົນງານທີ່ພັກເຮົາຍາດມາໄດ້ນັ້ນໃຫ້ໜັກແໜ້ນ, ປະດິດສ້າງ, ເພີ່ມທະວີການສືບຕໍ່ນຳພາສ້າງການຫັນປ່ຽນທີ່ແຂງແຮງ, ບຸກບືນສູ້ຊົນປັບປຸງກໍ່ສ້າງພັກ, ແນໃສ່ເຮັດໃຫ້ພັກເຮົາເຂັ້ມແຂງຢ່າງບໍ່ຢຸດຢັ້ງ ແລະ ໃຫ້ພັກເຮົາມີລັກສະນະນຳໜ້າຢູ່ທຸກເວລາ. ຍົກສູງຄັນທຸງແຫ່ງການເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາຂອງປວງຊົນລາວທັງຊາດ. ສືບທອດ ແລະ ເສີມຂະຫຍາຍມູນເຊື້ອທີ່ມີກຽດສະຫງ່າຂອງແນວລາວອິດສະຫຼະ, ແນວລາວຮັກຊາດໃນເມື່ອກ່ອນ, ກໍຄືແນວລາວສ້າງຊາດໃນປັດຈຸບັນນີ້, ເພື່ອປຸກລະດົມກຳລັງແຮງທົ່ວສັງຄົມ, ປະຕິບັດແນວທາງນະໂຍບາຍຂອງພັກ ແລະ ພັດທະນາເສດຖະກິດສັງຄົມ, ກໍຄືການເຂົ້າຮ່ວມພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໂດຍສະເພາະແມ່ນການພັດທະນາຊັບພະຍາກອນມະນຸດ, ສ້າງໃຫ້ຄົນລາວມີຄວາມຮູ້, ຄວາມສາມາດ, ໄປຄຽງຄູ່ກັບການສ້າງຄ່ານິຍົມທີ່ຖືກຕ້ອງຕໍ່ກັບຄວາມເປັນລາວໃນຍຸກໃໝ່. ໄປພ້ອມໆກັບການປົກປັກຮັກສາຄຸນຄ່າຂອງຄວາມເປັນລາວ, ຕ້ອງໄດ້ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ ເພື່ອເປັນຫຼັກປະກັນ. ສືບຕໍ່ເສີມຂະຫຍາຍມູນເຊື້ອຄວາມສາມັກຄີ, ການພົວພັນຮ່ວມມືອັນສະໜິດແໜ້ນກັບພັກການເມືອງບັນດາປະເທດເພື່ອນມິດຍຸດທະສາດ, ກໍຄືບັນດາປະເທດ ກໍກຳລັງການເມືອງຂອງຂະບວນການກ້າວໜ້າໃນໂລກ. ສືບຕໍ່ເປັນເຈົ້າການປະຕິບັດການຮ່ວມມືກັບສາກົນ, ກັບຄູ່ຮ່ວມພັດທະນາຢ່າງຕັ້ງໜ້າ ເພື່ອພາລະກິດການພັດທະນາປະເທດຊາດຂອງພວກເຮົາ, ປະກອບສ່ວນສຳຄັນເຂົ້າໃນການເສີມສ້າງຄວາມເຂົ້າອົກເຂົ້າໃຈ, ສົ່ງເສີມມິດຕະພາບ, ການຮ່ວມມືເພື່ອພັດທະນາ, ການສ້າງສັນຕິພາບ ແລະ ຄວາມໝັ້ນຄົງຂອງພາກພື້ນ ແລະ ຂອງໂລກ. ຂ້າພະເຈົ້າຂໍຖືໂອກາດນີ້ ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນ ສະແດງຄວາມຮູ້ບຸນຄຸນຢ່າງລົ້ນເຫຼືອ ແລະ ຄວາມຂອບໃຈອັນບໍລິສຸດຜຸດຜ່ອງ ແລະ ຈິງໃຈມາຍັງບັນດາພັກອ້າຍນ້ອງ, ໂດຍສະເພາະພັກຄອມມູນິດຫວຽດນາມ, ພັກຄອມມູນິດຈີນ, ພັກປະຊາຊົນກຳປູເຈຍ, ພັກບັນດາປະເທດຄູ່ຮ່ວມຍຸດທະສາດ ແລະ ພັກການເມືອງປະເທດເພື່ອນມິດອື່ນໆ, ລວມທັງປະຊາຊົນບັນດາປະເທດຄູ່ຮ່ວມພັດທະນາ ທັງຢູ່ໃກ້ ແລະ ຢູ່ໄກ, ອົງການຈັດຕັ້ງສາກົນ ທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນໃຫຍ່ຫຼວງ ແລະ ລ້ຳຄ່າແກ່ພາລະກິດຕໍ່ສູ້ປະຕິວັດຂອງພັກ ແລະ ການສ້າງສາພັດທະນາຂອງປະຊາຊົນລາວໃນຕະຫຼອດໄລຍະທີ່ຜ່ານມາ ແລະ ປັດຈຸບັນ ແລະ ອະນາຄົດຢ່າງສຸດອົກສຸດໃຈມາ ໃນໂອກາດນີ້. ບັນດາສະຫາຍເພື່ອນມິດ ແລະ ປະຊາຊົນບັນດາເຜົ່າທີ່ຮັກແພງ, ເພື່ອສືບຕໍ່ເສີມຂະຫຍາຍພາລະກຳປະຫວັດສາດອັນຍິ່ງໃຫຍ່ ແລະ ການສືບຕໍ່ພາລະກິດປະຕິວັດຂອງພັກເຮົາ ໃຫ້ດຳເນີນໄປດ້ວຍຄວາມໜັກແໜ້ນ ແລະ ມີໄຊ, ຂ້າພະເຈົ້າຂໍຕາງໜ້າໃຫ້ສູນກາງພັກ, ການນຳຂອງພັກ ແລະ ລັດ ຂໍຮຽກຮ້ອງມາຍັງບັນດາສະຫາຍຄະນະພັກ, ຄະນະນຳແຕ່ລະຂັ້ນ, ພະນັກງານ, ສະມາຊິກພັກ, ນັກຮົບປະຕິວັດ, ຈົ່ງພ້ອມກັນອອກແຮງທະນຸບຳລຸງ, ປັບປຸງກໍ່ສ້າງພັກ, ຍົກສູງມານະຈິດປະຕິວັດ, ຄວາມສາມາດນຳພາ, ເພີ່ມທະວີຄວາມຮັບຜິດຊອບການເມືອງຂອງທຸກໆການຈັດຕັ້ງ ແລະ ສະມາຊິກພັກທຸກຄົນ, ທຸກການຈັດຕັ້ງ ແລະ ທຸກສະຫາຍໃຫ້ສູງຂຶ້ນ, ທັງບຸກບືນສູ້ຊົນເຮັດສຳເລັດໜ້າທີ່ວຽກງານທີ່ພັກ ແລະ ລັດມອບໝາຍໃຫ້, ໃຫ້ສົມກັບຄວາມໄວ້ເນື້ອເຊື່ອໃຈຂອງປະຊາຊົນ. ຂໍຮຽກຮ້ອງມາຍັງປະຊາຊົນລາວບັນດາເຜົ່າ, ຈົ່ງອອກແຮງແຂງຂັນກັນເສີມຂະຫຍາຍຈິດໃຈຮັກຊາດ, ປະຕິບັດສິດເປັນເຈົ້າປະເທດຊາດຢ່າງແຂງແຮງ ແລະ ເປັນເຈົ້າການ ແລະ ເຂົ້າຮ່ວມຕິດຕາມກວດກາ ແລະ ຊ່ວຍເຫຼືອຕຳໜິຕິຊົມຕໍ່ການເຄື່ອນໄຫວປະຕິບັດໜ້າທີ່ຂອງອົງການຈັດຕັ້ງພັກ, ກໍຄືສະມາຊິກພັກ, ພະນັກງານ, ລັດຖະກອນຢ່າງເປັນປົກກະຕິ, ຊ່ວຍພັກລັດເສີມຂະຫຍາຍຈຸດດີ, ດັດແປງຈຸດອ່ອນ, ແກ້ໄຂຈຸດບົກຜ່ອງ, ໃຫ້ມີການປ່ຽນແປງໃໝ່, ນັບມື້ນັບເຂັ້ມແຂງຂຶ້ນຢ່າງບໍ່ຢຸດຢັ້ງ. ພັກເຮົາຖືເອົາບົດຮຽນລ້ຳຄ່າຂອງການຜ່ານຜ່າກັບສິ່ງທ້າທາຍທົດສອບນານາປະການຜ່ານມານັ້ນ ໃຫ້ເປັນອາວຸດ, ເປັນກຳລັງໃຈໃນການປະຕິບັດໜ້າທີ່, ປະຕິບັດພາລະກິດຂອງຕົນ ທີ່ປະຊາຊົນມອບໝາຍໃຫ້, ເພື່ອເຮັດໃຫ້ປະເທດຊາດອັນແສນຮັກ ແລະ ຫວງແຫນຂອງພວກເຮົາ ໄດ້ຮັບການປົກປັກຮັກສາ ແລະ ທີ່ພວກເຮົາໄດ້ສ້າງຂຶ້ນດ້ວຍຄວາມເສຍສະຫຼະອັນໃຫຍ່ຫຼວງ, ເຕັມໄປດ້ວຍວີລະກຳອັນລ້ຳເລີດຂອງບັນພະບຸລຸດເຮົາ ແລະ ການນຳຂອງພັກເຮົາແຕ່ລະລຸ້ນແຕ່ລະຍຸກ. ພັກ ແລະ ລັດເຮົາ ແລະ ປະຊາຊົນເຮົານັ້ນ ຕ້ອງໄດ້ມີໜ້າທີ່ປົກປັກຮັກສາ ແລະ ທະນຸຖະໜອມໄວ້. ພວກເຮົາຈະພ້ອມກັນພັດທະນາ ເຮັດໃຫ້ປິຕຸພູມອັນແສນຮັກ ແລະ ຫວງແຫນຂອງພວກເຮົານີ້ ສືບຕໍ່ພັດທະນາໄປໜ້າຢ່າງບໍ່ຢຸດຢັ້ງ. ຂໍອວຍພອນໃຫ້ບັນດາສະຫາຍ ເພື່ອນມິດ ທ່ານຍິງ ທ່ານຊາຍ ແລະ ທົ່ວປວງຊົນລາວທັງຊາດ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມຜາສຸກ, ປະສົບຜົນສຳເລັດໃນໜ້າທີ່ການງານທຸກປະການ. ພັກປະຊາຊົນປະຕິວັດລາວທີ່ມີກຽດສະຫງ່າໝັ້ນຍືນ. ຂໍຂອບໃຈ.